ພະເຈົ້າຕອບຄຳອະທິຖານຂອງເຊຄາຣິຍາ. ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການ Hope Devotion. ມື້ນີ້ເຮົາຈະມາຟັງພະຄຳຂອງພະເຈົ້າດ້ວຍກັນໃນພະຄຳພີລູກາບົດ 1 ຂໍ້ 12 ເຖິງ 17. ເຮົາຈະອະທິຖານດ້ວຍກັນ. ພະເຈົ້າພະບິດາຂອງພວກຂ້ານ້ອຍຜູ້ຊົງສະຖິດໃນສະຫວັນ, ຂອບຄຸນພະອົງເຈົ້າທີ່ພະອົງຊົງໃຫ້ພວກລູກມີໂອກາດເຂົ້າມາຟັງຖ້ອຍຄຳຂອງພະເຈົ້າ ທຳລູກາບົດທີ 1 ຂໍ້ 12 ເຖິງ 17. ຂໍລິດເດດອຳນາດພະວິນຍານບໍລິສຸດເຈົ້ານຳພາພວກລູກທຸກສິ່ງທຸກຢ່າງ, ຈຶ່ງອະທິຖານຂໍໃຫ້ພະອົງຊົງປົກປ້ອງຄຸ້ມຄອງ ແລະ ນຳພາ ແລະ ເປີດເຜີຍຖ້ອຍຄຳນີ້ດ້ວຍຄວາມເຊື່ອຮ່ວມກັນ ໃນນາມພະເຢຊູຄຣິດເຈົ້າ. ອາເມນ. ໃນພະຄຳຕອນນີ້ເນາະ ໂດຍຫຍໍ້ ຂ້ານ້ອຍຢາກຈະອະທິບາຍໂດຍຫຍໍ້ ຄືວ່າການອັດສະຈັນອັນຍິ່ງໃຫຍ່ທີ່ພະເຈົ້າເຮັດກັບເຊຄາຣິຍາ ຜູ້ເປັນປຸໂລຫິດຊອບທຳ ໃນຂະນະທີ່ເພິ່ນກຳລັງປະຕິບັດໜ້າທີ່ຢູ່ໃນພະວິຫານຂອງອົງພະເຈົ້າ. ເຊຄາຣິຍານີ້ ແລະ ເອລິຊາເບັດນີ້ເປັນເມຍຂອງເພິ່ນ ເປັນຄົນດີ, ແຕ່ພວກເພິ່ນບໍ່ມີລູກໄດ້ເນາະ. ອັນນີ້ຄືສິ່ງສຳຄັນ. ຢູ່ໃນບົດທີ 1 ຂໍ້ທີ 12 ເມື່ອເຊຄາຣິຍາໄດ້ເຫັນເທວະດາຕົນນັ້ນແລ້ວ, ເພິ່ນກໍສະທ້ານ ແລະ ຕົກໃຈ ແລະ ມີຄວາມຢ້ານ. ໃນຂໍ້ທີ 13 ບອກວ່າ, ແຕ່ເທວະດາຕົນນັ້ນໄດ້ກ່າວແກ່ເພິ່ນວ່າ, ເຊຄາຣິຍາເອີຍ, ຢ່າຢ້ານເລີຍ, ພະເຈົ້າໄດ້ຍິນຄຳອະທິຖານຂອງເຈົ້າແລ້ວ ແລະ ເອລິຊາເບັດເມຍຂອງເຈົ້າຈະເກີດລູກຊາຍຄົນໜຶ່ງໃຫ້ແກ່ເຈົ້າ. ເຈົ້າຈົ່ງຕັ້ງຊື່ລາວວ່າໂຍຮັນ. ຂໍ້ 14 ເຈົ້າຈະມີຄວາມຊື່ນຊົມຍິນດີຢ່າງເຫຼືອລົ້ນ, ຄົນທັງຫຼາຍຈະຍິນດີເມື່ອເພິ່ນເກີດມາ. ຂໍ້ 15 ບອກວ່າ, ເພິ່ນຈະເປັນຜູ້ຍິ່ງໃຫຍ່ໃນສາຍພະເນດຂອງອົງພະເຈົ້າ. ເພິ່ນຈະບໍ່ດື່ມເຫຼົ້າອະງຸ່ນ ແລະ ຈະບໍ່ດື່ມເຫຼົ້າປຸກແຕ່ຢ່າງໃດເລີຍ. ເພິ່ນຈະເຕັມລົ້ນດ້ວຍລິດເດດພະວິນຍານບໍລິສຸດເຈົ້າແຕ່ຕອນຢູ່ທ້ອງແມ່ຂອງເພິ່ນ. ຂໍ້ 16 ເພິ່ນຈະນຳຊົນຊາດອິດສະຣາເອນຢ່າງຫຼວງຫຼາຍກັບຄືນມາຫາອົງພະຜູ້ເປັນເຈົ້າ, ພະເຈົ້າຂອງພວກເຂົາ. ແລະ ຂໍ້ 17 ບອກວ່າ, ເພິ່ນຈະອອກໜ້າກ່ອນອົງພະເຈົ້າຢ່າງເຂັ້ມແຂງ ແລະ ອົງອາດ, ເໝືອນດັ່ງຜູ້ທຳນວາຍເອລີຢາ. ເພິ່ນຈະນຳພໍ່ກັບລູກຄືນດີກັນ ແລະ ເພິ່ນຈະນຳຄົນດື້ດ້ານໃຫ້ມີປັນຍາຢ່າງຄົນຊອບທຳ. ເພິ່ນຈະຕຽມປະຊາຊົນໄວ້ພ້ອມສຳລັບອົງພະຜູ້ເປັນເຈົ້າ. ນີ້ຄືພະຄຳພີລູກາບົດທີ 1 ຂໍ້ 12 ແລະ 17. ສ່ວນພະຄຳພີເຫຼົ່ານີ້, ສິ່ງທີ່ເຮົາໄດ້ຮຽນຮູ້ຄືອັນໃດ? ອັນທີໜຶ່ງເນາະ, ປະເດັນທີໜຶ່ງຄື ພະເຈົ້າຕອບຄຳອະທິຖານຂອງເຊຄາຣິຍາ. ເມື່ອເຊຄາຣິຍາ ແລະ ເມຍຂອງເພິ່ນເອລິຊາເບັດບໍ່ສາມາດຈະມີລູກໄດ້, ພວກເພິ່ນກໍໄດ້ອະທິຖານກັບອົງພະເຈົ້າ. ເທວະດາລົງມາບອກເຊຄາຣິຍາໃຫ້ຮູ້ວ່າ ເມຍຂອງເພິ່ນຄືເອລິຊາເບັດຈະເກີດລູກເນາະ, ຈະເກີດລູກ ລູກຊາຍຄົນໜຶ່ງ, ເຈົ້າຈົ່ງຕັ້ງຊື່ລູກຊາຍນັ້ນວ່າໂຍຮັນ. ສະນັ້ນ ສິ່ງທີ່ພະເຈົ້າໄດ້ເວົ້າກັບເຊຄາຣິຍາ, ພະເຈົ້າກໍເວົ້າກັບພວກເຮົາເໝືອນກັນ. ບາງຢ່າງໃນສິ່ງທີ່ເຮົາດຳເນີນຊີວິດໃນໂລກນີ້ ມັນກໍທ້າທາຍ, ຫຼາຍສິ່ງຢ່າງເຮົາບໍ່ສາມາດຈະເຮັດໄດ້, ເຮົາໄດ້ແຕ່ອະທິຖານກັບອົງພະເຈົ້າ. ເມື່ອເຮົາອະທິຖານກັບພະເຈົ້າແລ້ວ, ພີ່ນ້ອງຈົ່ງເຊື່ອວ່າພະເຈົ້າຟັງຄຳອະທິຖານຂອງຜູ້ຊອບທຳ ແລະ ພະເຈົ້າຕອບພວກເຮົາຕາມເວລາຂອງພະອົງເນາະ, ຈະບໍ່ແມ່ນເວລາຂອງເຮົາ, ແຕ່ເປັນເວລາຂອງພະເຈົ້າ. ແລະ ທຸກໆສິ່ງທີ່ພະເຈົ້າຕອບເຮົານັ້ນ, ພະເຈົ້າມີເປົ້າໝາຍ, ມີເປົ້າໝາຍ ຄືໃຫ້ຂ່າວປະເສີດອານາຈັກສະຫວັນນີ້ຕ້ອງປະກາດໄປທົ່ວໂລກ ແລະ ເປັນຄຳພະຍານໃຫ້ແກ່ຄົນທຸກຊົນຊາດຊົນເຜົ່າສຸດປາຍຈະມາເຖິງ, ເປັນຕົ້ນຢູ່ໃນພະຄຳມັດທາຍບົດທີ 24 ຂໍ້ 14 ເນາະ. ແລະກໍພະຄຳມັດທາຍບົດທີ 28 ຂໍ້ 18 ເຖິງ 20 ກໍເວົ້າວ່າ ອານາຈັກສະຫວັນ ແລະ ແຜ່ນດິນໂລກເນາະ, ອຳນາດທັງໝົດມອບໃຫ້ແກ່ພະເຢຊູຄຣິດເຈົ້າ. ເຫດສະນັ້ນ ພະອົງບອກພວກເຮົາອອກໄປທົ່ວໂລກ ເປັນພະຍານ ຫຼື ປະກາດຂ່າວປະເສີດໃຫ້ແກ່ມະນຸດທັງທົ່ວໂລກ ແລະ ກໍໃຫ້ພວກເຮົານີ້ນະ ບັບຕິສະມາໃຫ້ແກ່ຜູ້ທີ່ເຊື່ອ ໃນນາມພະບິດາ, ພະບຸດ, ພະວິນຍານບໍລິສຸດເຈົ້າ, ສັ່ງສອນເຂົາທຸກສິ່ງທີ່ພະຄຳພະເຈົ້າໄດ້ກ່າວກັບພວກເຮົາ ແລະ ພະເຢຊູຍັງສັນຍາວ່າພະອົງຈະຢູ່ກັບພວກເຮົາທຸກໆຄົນທີ່ເຮັດການນີ້. ສະນັ້ນ ພີ່ນ້ອງທີ່ຮັກ, ເມື່ອພະເຈົ້າມີແຜນການອັນຍິ່ງໃຫຍ່ກັບພວກເຮົາ, ສິ່ງທີ່ພວກເຮົາຄວນເຮັດຄືຫຍັງ? ອັນທີໜຶ່ງ ເຮົາຕ້ອງຕິດສະໜິດກັບອົງພະເຈົ້າດ້ວຍຖ້ອຍຄຳຂອງພະອົງ, ຮຽນຮູ້ພະຄຳຂອງພະເຈົ້າ ແລະ ເຂົ້າໃຈພະຄຳຂອງພະອົງ, ເພື່ອເຮົາຈະນຳໄປປະຕິບັດ ຫຼືວ່ານຳໄປໃຊ້ໃນຊີວິດການດຳເນີນຊີວິດຂອງພວກເຮົາແຕ່ລະມື້ແຕ່ລະວັນ. ຖ້າພວກເຮົາມີພະຄຳພະເຈົ້າ ແລະ ພວກເຮົາເດີນກັບພະຄຳພະເຈົ້າ, ຊີວິດຂອງພວກເຮົາກໍຈະຢູ່ໃນຄວາມສະຫງົບສຸກ ແລະ ມີສັນຕິສຸກທີ່ມາຈາກພະເຈົ້າ. ແລະ ເຮົາຈະເປັນທໍ່ພະພອນໃຫ້ແກ່ຄົນທັງຫຼາຍ, ເໝືອນເຊຄາຣິຍາ ແລະ ເອລິຊາເບັດ ເປັນພະພອນໃຫ້ແກ່ຫຼາຍທຸກຊົນຊາດ, ທຸກຊົນເຜົ່າໃນໂລກນີ້, ຜູ້ທີ່ເຊື່ອ, ຜູ້ທີ່ໄດ້ຮູ້ວ່າພະເຢຊູຄຣິດເປັນພະຜູ້ໄຖ່ໃຫ້ພົ້ນ. ເມື່ອເຮົາເຊື່ອ, ເຮົາກໍໄດ້ຮັບຄວາມລອດພົ້ນ. ສິ່ງທີ່ນຳລອດພົ້ນມາເຖິງພວກເຮົາຄືຄວາມເຊື່ອເນາະ, ຄວາມເຊື່ອນັ້ນຄືເຊື່ອສິ່ງທີ່ຕາເຮົາບໍ່ເຫັນ, ແຕ່ເມື່ອເຮົາເຊື່ອວ່າສິ່ງນັ້ນຈະເກີດຂຶ້ນ, ເໝືອນເຊຄາລິຍາ ເອລິຊາເບັດອະທິຖານກັບພະເຈົ້າ, ເພິ່ນບໍ່ສາມາດມີລູກ, ແຕ່ເມື່ອເພິ່ນອະທິຖານເຖິງເວລາພະເຈົ້າ, ພະເຈົ້າກໍຕອບເພິ່ນ. ຊັ້ນເມື່ອພະເຈົ້າຕອບເພິ່ນຢ່າງໃດ, ພະເຈົ້າກໍພ້ອມຈະຕອບພວກເຮົາເຊັ່ນດຽວກັນ. ຊັ້ນວັນນີ້ ຂ້າພະເຈົ້າເອງຈຶ່ງນຳພະຄຳນີ້ມາເພື່ອໜູນໃຈພວກເຮົາ, ໃຫ້ພວກເຮົາເຊື່ອວາງໃຈໃນພະເຈົ້າ, ໃນຄຳອະທິຖານກໍດີ, ໃນການດຳເນີນຊີວິດການເປັນຢູ່ ຫຼື ການຮັບໃຊ້ອົງພະເຈົ້າກໍດີ, ໃຫ້ເຮົາດຳເນີນຊີວິດຢູ່ໃນຄວາມຊອບທຳຂອງພະເຈົ້າ ຫຼືວ່າໃຫ້ໄວ້ວາງໃຈໃນພະອົງຫຼາຍຂຶ້ນ. ຈຶ່ງອະທິຖານຂອບຄຸນພະເຈົ້າຮ່ວມກັນເນາະ, ໃນນາມພະເຢຊູຄຣິດເຈົ້າ. ເຮົາຈະອະທິຖານ. ພະເຈົ້າພະບິດາ, ຂອບຄຸນພະອົງສຳລັບພະຄຳລູກາບົດທີ 1 ຂໍ້ທີ 12 ເຖິງ 17 ເປັນຖ້ອຍຄຳທີ່ດີຫຼາຍ ທີ່ພະເຈົ້າເຮັດອັດສະຈັນກັບເຊຄາລິຍາ ແລະ ເອລິຊາເບັດ ທີ່ເພິ່ນເອງບໍ່ສາມາດຈະມີລູກໄດ້, ແຕ່ພະເຈົ້າເຮັດໄດ້ທຸກສິ່ງ. ຊັ້ນພວກລູກກໍເໝືອນກັນ, ເມື່ອພວກລູກຢູ່ໃນໂລກນີ້ ມີສິ່ງໃດທີ່ພວກລູກບໍ່ສາມາດທີ່ຈະເຮັດໄດ້, ເປັນສິ່ງທ້າທາຍ, ແຕ່ພະເຈົ້າເຮັດໄດ້ທຸກສິ່ງ. ພວກລູກອະທິຖານ ຂອບຄຸນພະອົງເຈົ້າທີ່ພະເຈົ້າຊົງຮັກທຸກຄົນ ແລະ ພະເຈົ້າຊົງມີແຜນການເພື່ອກອບກູ້ເອົາພວກລູກທັງຫຼາຍໃຫ້ພົ້ນຈາກອຳນາດມືດ, ອຳນາດສິ່ງຊົ່ວຮ້າຍທັງຫຼາຍ. ຂອບຄຸນພະເຈົ້າທຸກສິ່ງ, ເຊື່ອວ່າທຸກໆສິ່ງເປັນໄປໄດ້ສຳລັບອົງພະເຈົ້າ, ເພາະພະເຈົ້າຢູ່ທ່າມກາງພວກລູກແລ້ວ, ພະເຈົ້າຈະບໍ່ປະຖິ້ມພວກລູກ. ພວກລູກຂອບຄຸນພະບິດາເຈົ້າໃນນາມພະເຢຊູຄຣິດ. ອາເມນ. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.